ຮາໂຫຼ ຮາໂຫຼ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໄດ້ຍິນຂ້ອຍລະບໍ່? ໄດ້ຍິນບໍ່? ໄດ້ຍິນບໍ່ນີ້? The program is designed for children before they go to school. So one goal was to help children, well, be prepared for school, which is really to create a love for learning and openness for learning. And we want them to, most important of all, develop a curiosity, like a desire to learn. We want them to ask questions, why this, why that? ຄືພວກເຮົາຮູ້ເນາະ ຈິດສາດຂອງເດັກນ້ອຍແມ່ນ ເຂົາເຈົ້າຮຽນຮູ້ໄດ້ດີ ຖ້າຫາກວ່າມີການຫຼິ້ນ ມີການສັງເກດ ມີການເບິ່ງ ມີເພງ ຫຼືມີສີສັນຕ່າງໆທີ່ແປກໆ ລົມກັບກະຊວງຖະແຫຼງຂ່າວວັດທະນະທຳເນາະວ່າ ຢູນິເຊັບກັບກະຊວງຖະແຫຼງຂ່າວຊິມີສ່ວນຮ່ວມແນວໃດໃນການສ້າງຄວາມສາມາດໃຫ້ເຂົາໃນການຮ່ຳຮຽນນີ້. We just put it together and thought, television. ກະແນ່ນອນໃນເລື່ອງໃດເລື່ອງໜຶ່ງເນາະ ເຮົາຈະຕ້ອງມີຕົວລະຄອນເອກເນາະ ເຊິ່ງໃນເລື່ອງນີ້ເຮົາພະຍາຍາມສ້າງຕົວລະຄອນເອກສອງຄົນ ຄືທ້າວແກ້ວ ແລະ ນາງຄຳ. ສະບາຍດີ. ເຂົາເຈົ້າບໍ່ຈຳແນກຜູ້ໃດເນາະ ເຂົາເຈົ້າຈະຫຼິ້ນໄດ້ທັງໝົດກັບທັງເດັກຊົນເຜົ່າ ເດັກມົ້ງ ເດັກຂະມຸ ແລະ ເຜົ່າອື່ນໆ ແມ້ກະທັ່ງກັບເດັກພິການເນາະ. ແກ້ວນີ້ເປັນຄົນທີ່ແບບວ່າຢາກຮັກໃນການຮຽນຮູ້ ຮຽນຮູ້ສິ່ງໃໝ່ໆທີ່ຢູ່ອ້ອມໂຕຂອງເຂົາ ເລື່ອງລາວຕ່າງໆທີ່ຢູ່ອ້ອມຂ້າງ. ເຂົາເປັນຄົນແບບວ່າມັກສົງໄສ ແລະ ກໍມັກຊອກຫາຄຳຕອບ. ຄຳແມ່ນເປັນເດັກນ້ອຍທີ່ເກັ່ງ ເປັນເດັກນ້ອຍທີ່ສະຫຼາດ ແລະ ຄຳກໍເປັນເດັກນ້ອຍທີ່ມີຄວາມຮອບຮູ້ ຕົວຢ່າງເລື່ອງການຮັກສາຄວາມສະອາດ, ເລື່ອງການນັບເລກ. ຄຳຈະເປັນຄົນທີ່ມີໄຫວພິບ ແລະ ຄວາມຮອບຮູ້ຫຼາຍກວ່າແກ້ວ. ຖ້າວ່າທ່ານເບິ່ງລາຍການສຸຂະພາບສຳລັບເດັກນັກຮຽນນີ້ ຊິເຫັນວ່າ ອ້າວ ຄືວ່າພິທີກອນບັກໃຫຍ່ ຄືວ່າໄປຢູ່ໃນໂລກແຫ່ງກາຕູນໄດ້ນະ ຖືວ່າພາສາກາຕູນມັນຈະເປັນຄືວ່າບ້ານຂອງຂ້ອຍໃນກາຕູນເນາະ. ໃນຄວາມເປັນຈິງແລ້ວ ພວກເຮົາຈະເອົາ MC ຂອງລາຍການຫັ້ນໄປອັດຢູ່ ໄປຖ່າຍທຳຢູ່ທີ່ສຸຂະພາບລາສຕາເນາະ ເຊິ່ງວ່າເຮົາຈະໃຊ້ເທັກນິກສາກຫຼັງສີຂຽວ. ຫຼັງຈາກຖ່າຍທຳພິທີກອນແລ້ວ ເຮົາຈະມາຕັດຕໍ່ຢູ່ສະຕູດິໂອ ໂດຍວ່າເອົາພາບຂອງບ້ານຂອງຂ້ອຍຫັ້ນມາເປັນເບື້ອງຫຼັງແທນພາບສີຂຽວ. We're also encouraging them to be observant, to look at the world around them. So we know a shape, you know, a square, but then for them to learn to look around, oh, there's something shaped like a square. Oh, there's a clock that's shaped like a circle. There's a color. So we're training them to be observant. ການຈະສ້າງກາຕູນດິນໜຽວເນາະ ແມ່ນຈະສ້າງຢູ່ໃນສະຕູດິໂອໃດໜຶ່ງ ເຊິ່ງວ່າຖ້າທ່ານໄດ້ໄປເບິ່ງສະຕູດິໂອດິນໜຽວຂອງທ້າວສຸລິຍາ ພູມິວົງຫັ້ນ ເມື່ອເວລາທ່ານເຂົ້າໄປ ທ່ານຈະຮູ້ສຶກປະຫຼາດໃຈເນາະ ເໝືອນກັບເຂົ້າໄປໃນໂລກນ້ອຍໆໜຶ່ງ ເຊິ່ງວ່າມີສີສັນເນາະ. ເພາະໃນສະຕູດິໂອຕົວນັ້ນເຂົ້າໄປປຶບ ເຮົາຈະເຫັນສາກຂອງມັນເປັນຮູບທຳມະຊາດ ມີເຮືອນລາວສູງ ລາວເທິງ ລາວລຸ່ມ ມີສັດຕ່າງໆ ມີຕົ້ນໄມ້ເນາະ ແລ້ວກະມີໜອງນ້ຳ ມີຫຍັງຫຼາຍໆຢ່າງເນາະ. ເຊິ່ງວ່າການທີ່ຈະໃຫ້ຕົວກາຕູນຫັ້ນເໜັງເທື່ອໜຶ່ງນີ້ ມັນຍາກຫຼາຍເນາະ ເປັນງານທີ່ຍາກທີ່ສຸດເລີຍ. ເບິ່ງທາງຫຼັງຂ້ອຍແມ້ ມີແຕ່ຜ້າສາກສີຂຽວນະຫັ້ນ. ຈັກໜ່ອຍເພິ່ນກໍຈະເອົາໝູ່ບ້ານຂຶ້ນມາໃສ່ຜ້າສາກ. ວ້າວ! ສິລະປະທີ່ຜ່ານມາທີ່ເຮົາເຄີຍເຮັດ ເຮົາເປັນສິລະປິນເດ້ ມາເປັນສິລະປິນ ຖ້າເຮົາເຮັດວຽກໃຫ້ກັບຜູ້ໃຫຍ່ ມັນບໍ່ໄດ້ຢູ່ແຕ່ສະເພາະແຕ່ຜູ້ໃຫຍ່ ແຕ່ມັນສຳລັບເດັກນ້ອຍນຳເນາະ. ສະນັ້ນຈຶ່ງໄດ້ໄປ ໄດ້ປະສົບການໃໝ່ທີ່ວ່າ ເຮົາໜ້າຈະມາລອງເຮັດອັນນ່າ ສິລະປະເຂົ້າສູ່ອັນການພັດທະນາເນາະ ຊ່ວຍພັດທະນາເດັກນ້ອຍກ່ອນໄວຮຽນຂອງບ້ານເຮົາລອງເບິ່ງ. ນີ້ຄືໃນລະຄອນບ້ານຂອງຂ້ອຍນີ້ ພວກເຮົາໄດ້ເລືອກເອົາຄວາຍນ້ອຍເນາະ ມາເປັນອັນຕົວລະຄອນໜຶ່ງ ເຊິ່ງວ່າຈະແນະນຳສິ່ງຕ່າງໆໃຫ້ແກ່ເດັກນະ ເພາະວ່າມັນຈະມີສີສັນໜຶ່ງ ຖ້າເຮົາມີຄວາຍນ້ອຍ ເພາະຄວາຍນ້ອຍເປັນສັດທີ່ຕິດພັນກັບຊີວິດຂອງເດັກຢູ່ຊົນນະບົດມາຕະຫຼອດເນາະ. ສະບາຍດີ, ນ້ອງເອງຊື່ວ່າມິມີ ເພັດຊົມພູ ອາຍຸ 11 ປີ, ຮຽນຢູ່ໂຮງຮຽນພອນແກ້ວວິທະຍາ. ນ້ອງໄດ້ມາພາກສຽງໂຕຄວາຍໃນລາຍການບ້ານຂອງຂ້ອຍ. ຫຼານພາກສຽງນາງແພງກັບທ້າວຈັນ. ພາກສຽງທ້າວແກ້ວ. ບ້ານຂອງຂ້ອຍ ມີສັດລ້ຽງຫຼາຍໂຕ. ບ້ານຂອງຂ້ອຍ ມີແຕ່ຮອຍຍິ້ມ. ບ້ານຂອງຂ້ອຍ. ທ້າທາຍເນາະ ເຮັດວຽກນຳເດັກນ້ອຍ ເພາະວ່າເຮົາບໍ່ຮູ້ວ່າເຂົາເຈົ້າອາລົມດີ ຫຼື ອາລົມບໍ່ດີນະ. ບາງເທື່ອມາ ບາງເທື່ອເຂົາເຈົ້າອາດຈະມີຫຍັງທີ່ເຮັດໃຫ້ເຂົາເຈົ້າຮູ້ສຶກບໍ່ດີມາຈາກໂຮງຮຽນບໍ່ ຫຼືວ່າອັນໃດກໍຕາມ ມາຮອດແລ້ວເຂົາເຈົ້າຈະໜ້າບູດ ຫຼືວ່າບາງເທື່ອເຂົາເຈົ້າກິນນ້ຳຕານມາຫຼາຍບໍ່ ຫຼືວ່າຕື່ນເຕັ້ນໂພດ ເຮົາກໍຕ້ອງແບບວ່າມີຄວາມອົດທົນໜ້ອຍໜຶ່ງ ເຮັດວຽກນຳເດັກນ້ອຍນະ ຄວາມອົດທົນໜ້ອຍໜຶ່ງ. ແລ້ວກະບາງເທື່ອເຂົາເຈົ້າກະເວົ້າເທື່ອໜຶ່ງກໍບໍ່ໄດ້ ສອງເທື່ອບໍ່ໄດ້ ບາງເທື່ອຫ້າຫົກເທື່ອກໍບໍ່ໄດ້ ເຮົາກໍຕ້ອງພະຍາຍາມກ່ອມເຂົາເຈົ້າ ແລ້ວກະພາເຂົາເຈົ້າເຮັດ ກໍຂໍເຮັດ ຮ້າຍເຂົາເຈົ້າກໍຮ້າຍບໍ່ໄດ້ ກະມີຄວາມທ້າທາຍຫຼາຍ. ໂອ້ ໂອ້. ໂມ. ໃນສ່ວນຕົວແລ້ວນີ້ ຂ້າພະເຈົ້າມັກຮູບແຕ້ມຫຼາຍເນາະ, ເຊິ່ງຮູບແຕ້ມຫັ້ນຈະເປັນສິ່ງສີສັນໜຶ່ງທີ່ວ່າເຮັດໃຫ້ເລື່ອງບ້ານຂອງຂ້ອຍນີ້ມີສີສັນຂຶ້ນຕື່ມ. ແຕ່ວ່າແນ່ນອນລະ ການແຕ້ມຮູບນີ້ມັນບໍ່ແມ່ນເລື່ອງງ່າຍປານໃດເນາະ, ມັນຕ້ອງໄດ້ໃຊ້ຈິນຕະນາການ, ຕ້ອງໃຊ້ຄວາມຮູ້ສຶກ. ຈັ່ງຊັ້ນນີ້ ບັນດານັກແຕ້ມສ່ວນຫຼາຍເຂົາເຈົ້າຈະມັກແຕ້ມຢູ່ໃນທີ່ງຽບໆເນາະ, ແລ້ວກະຖ້າດີແທ້ກະແຕ້ມໃນທີ່ທຳມະຊາດ ແລ້ວເບິ່ງພາບຕົວຈິງ ແລ້ວໃຊ້ຈິນຕະນາການແຕ້ມອອກມາ. This is done by Lao, for Lao, for love of Lao, and it's uniquely designed for the situation in Lao. You know, they have Hmong and Khmu children, and yes, it's really, and we're so proud. I mean, those of us who have seen what this amazing talent in Lao coming together is something they can really be proud of. ຜ່ານການເຮັດວຽກທີ່ຍາກສຸດຫັ້ນແຫຼະເນາະ ແລ້ວກໍໃຊ້ເວລາດົນສົມຄວນ, ແຕ່ວ່າໃນເມື່ອຜົນງານອອກມາ ແລ້ວກໍໄດ້ນຳເອົາວິດີໂອໄປສາຍໃຫ້ເດັກນ້ອຍເບິ່ງຢູ່ບ້ານ ຢູ່ບ່ອນຕ່າງໆນະ ຈະຮູ້ສຶກພາກພູມໃຈຫຼາຍເນາະ ທີ່ເຫັນເຂົາເຈົ້າເບິ່ງດ້ວຍຄວາມສົນໃຈ ແລ້ວກໍຫົວ ແລ້ວກໍຕົບມືໄປນຳ ແລ້ວກໍໄດ້ຮ້ອງໄປນຳຢ່າງມ່ວນຊື່ນນະ. ຮູ້ສຶກວ່າຖ້າເບິ່ງສາຍຕາຂອງເຂົາແລ້ວນີ້ ເຂົາຮູ້ສຶກມ່ວນຊື່ນ ແລະ ມັກອີ່ຫຼີເນາະ. ຄວາມຮູ້ສຶກແບບທີ່ສຸດເນາະ ຄືງານເປີດໂຕຄັ້ງທຳອິດຢູ່ດອນຈັນເນາະ, ເວລາທີ່ວ່າເຂົາປະກາດວ່າ ພົບກັບຕົວລະຄອນເອກຂອງລາຍການ ແກ້ວກັບຄຳ ແລ່ນອອກມາ ມີຄົນຕົບມື ແລ້ວກະເພງເປີດຂຶ້ນນະ ບ້ານຂອງຂ້ອຍ ບັກໜາວ ຂົນໜາວ ຕອນນີ້ກໍລຸກ ຂົນໜາວລຸກ ຂົນໜາວລຸກ ແລ້ວກະ ເຮີ້ຍ ມັນແມ່ນຫວາ ໂອ້ ເຮົາມາໄດ້ເຖິງຂະໜາດນີ້ບໍ? ເວລາເປີດລາຍການອອກໄປ ແລ້ວເດັກນ້ອຍເຂົາເຈົ້າບໍ່ນັ່ງຢູ່ບ່ອນເກົ່າເນາະ, ເຂົາເຈົ້າພາກັນລຸກອອກຈາກຕັ່ງ ແລ້ວໄປຢືນ ໄປແຫຍ່ກັນເບິ່ງ ແລ້ວເຂົາເຈົ້າຕອບສະໜອງກັບລາຍການ ຕອບສະໜອງກັບໂຕລະຄອນທີ່ມັນກຳລັງເວົ້າຢູ່, ຕອບສະໜອງກັບເພງທີ່ກຳລັງຮ້ອງຢູ່, ທັງໆທີ່ວ່າເປັນຄັ້ງທຳອິດທີ່ເຂົາເຈົ້າເບິ່ງ. The most exciting thing for everyone involved is not watching the program on the screen, it's watching the children watching the program. And there, that's what we all want to see. My Village is just an amazing result of the work of many, many people. It's really, I can say it's a work of love. There are so many people behind the program that have made it possible. ຂ້ອຍກໍຢາກຂອບໃຈທາງອ້າຍສຸລິຍາ ແລ້ວກະນັກແຕ້ມ ຫຼື ນັກປັ້ນດິນໜຽວໝົດທຸກຄົນເນາະ, ລວມທັງແກ້ວ, ຄຳ ແລະ ພິເສດສຸດ ຂໍຂອບໃຈກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ກະຊວງສຶກສາທິການ ແລະ ກິລາ, ໂທລະພາບແຫ່ງຊາດລາວ, ໂທລະພາບລາວສະຕາ ແລະ ອົງການຢູນິເຊັບນຳເນາະ.